ສະບາຍດີທຸກທ່ານເນາະ, ມື້ນີ້ວັນທີ 25 ເດືອນ 7 ປີ 2017 ເນາະ, ອີກແປັບດຽວກະກາຍເປັນເດືອນໃໝ່ແລ້ວເນາະ, ຄາວດຽວເດືອນໃໝ່, ຝົນຕົກລິນຕະຫຼອດເດືອນເລີຍເນາະເດືອນນີ້. ກະມື້ນີ້ຈະມາເວົ້າ ກະແນະນຳກ່ຽວກັບການເຂົ້າອໍເດີເນາະ ໃນສະໄຕເທຣດເດີຄົນທຳມະດາເນາະ. ກະເຊິ່ງຢູ່ໃນຕົວນີ້ເນາະ ຈະເປັນຄູ່ຂອງລາຄາທອງຄຳເນາະ, ເຊິ່ງຈະຢູ່ທີ່ໃນລະດັບຢູ່ທີ່ປະມານ 1,251.60 ໂດລາຕໍ່ອອນເນາະ ລາຄາທອງຄຳ. ກະເຮົາຈະມາເວົ້າເລື່ອງເທຣດລາຄາທອງຄຳເນາະ, ການເຂົ້າຊື້ເຂົ້າຂາຍເນາະ. ຕ້ອງບອກກ່ອນເນາະວ່າການເທຣດໃນສະໄຕຂອງຂ້າພະເຈົ້ານີ້ ເປັນການເທຣດ ເອີ້ນວ່າສະວິງເທຣດເນາະ, ເປັນການເທຣດໄລຍະກາງ ບໍ່ແມ່ນໄລຍະຍາວເນາະ. ຄັນໄລຍະຍາວມັນຈະເປັນເດືອນໆ ເປັນປີໆເນາະ. ຕົວນີ້ເຮົາຈະເທຣດແບບໄລຍະກາງ ຢ່າງເຊັ່ນເດືອນໜຶ່ງຈະເຂົ້າອໍເດີປະມານເທື່ອໜຶ່ງ ຫຼື ສອງເທື່ອເນາະ ສູງສຸດເນາະ, ກະສ່ຳນັ້ນເນາະ ສຳລັບຄູ່ເງິນໜຶ່ງເນາະ. ກ່ອນອື່ນເນາະ ກ່ອນອື່ນນີ້ກະເປີດເທັມເພດເນາະ, ເປີດຮູບແບບໃຫ້ເບິ່ງງ່າຍໆເນາະ ທີ່ເຮົາໄດ້ຕັ້ງໄວ້ ເທັມເພດ ເທຣດເດີວິວເນາະ ຈະປະມານນີ້ເນາະ. ການເທຣດຢູ່ໃນສະໄຕຂອງຂ້າພະເຈົ້າແມ່ນວ່າ ຈະເທຣດຢູ່ໃນທາມເຟຣມເດເປັນຫຼັກເນາະ, ໃຫ້ມັນເລືອກຢູ່ທາມເຟຣມ D1 D1 ເນາະ ປຶບ ນີ້ເນາະ ກໍຈະໄລ່ປະມານນີ້ເນາະ, ຈະໄດ້ລາຄາຊິ ຈະໃນກອບຂອງທາມເຟຣມເດເນາະ. ບາດນີ້ ຫຼັກການຂອງການເຂົ້າເນາະ ລະບົບຂອງຂ້າພະເຈົ້າເນາະ ກໍຄືຕ້ອງຕີເສັ້ນແນວຮັບແນວຕ້ານກ່ອນເນາະ. ສຳລັບເລື່ອງຂອງແນວຮັບແນວຕ້ານນີ້ ກໍໄປຫາຂໍ້ມູນອ່ານເພີ່ມເນາະ ວ່າມັນຄືແນວໃດເນາະ ແນວຮັບແນວຕ້ານເນາະ ຫຼືວ່າແນວຮັບ ເອີ້ນວ່າຊັບພອດເນາະ, ແນວຕ້ານ ເອີ້ນເຣຊິສແຕນເນາະ. ກະທຳອິດກະເຮົາເລືອກເສັ້ນຮອຣິຊອນທັລລາຍເນາະ, ລໍຮອຣິຊອນທັລລາຍຢູ່ບ່ອນນີ້ເນາະ, ແລ້ວກະເອົາມາຄລິກໃສ່ຈຸດຕ່ຳສຸດຂອງລາຄາເນາະ. ຈຸດຕ່ຳສຸດກະປຶບນີ້ນະ, ແລ້ວກະເອົາອີກເສັ້ນໜຶ່ງໄປຄລິກທີ່ຈຸດສູງສຸດຂອງລາຄາ ໄປໄລ່ປຶບນີ້, ແລ້ວກະເອົາອີກເສັ້ນໜຶ່ງມາໃສ່ລາຄາຕ່ຳທີສອງ ຕ່ຳສຸດເນາະ ມັນນີ້ເນາະ. ແລ້ວກະຕໍ່ມາອີກກະເອົາລາຄາສູງສຸດ ຮອງລົງມາແຫຼະເນາະ ປຶບ ປະມານນີ້ເນາະ. ເຮົາກໍຈະໄລ່ເສັ້ນແນວຮັບແນວຕ້ານເນາະ. ອັນສີແນວຮັບແນວຕ້ານນີ້ກະອະທິບາຍຟັງແບບງ່າຍໆເນາະ. ສຳລັບແນວຮັບ ແນວຮັບກໍຄືຢູ່ລຸ່ມນີ້ ເອີ້ນວ່າຊັບພອດ ແນວຮັບຊັບພອດ ກະມັນໝາຍຄວາມວ່າລາຄາມັນລົງມາຕ່ຳຮອດນີ້ນະ ຈະມີແຮງຊື້ຂຶ້ນມາ ເຮັດໃຫ້ລາຄາມັນດີດຂຶ້ນໄປເນາະ. ຄົນຊື້ຫຼາຍເຮັດໃຫ້ລາຄາມັນຂຶ້ນເນາະ ນີ້. ແລ້ວແນວຕ້ານ ແນວຕ້ານກໍຄືເຣຊິສແຕນ ກໍຄືກັນເນາະ, ກະມີຄົນ ເມື່ອມາຮອດນີ້ເນາະ ຈະມີຄົນເລີ່ມຂາຍ ຂາຍອອກ ຂາຍໄປຫຼາຍໆ ກໍຈະເຮັດໃຫ້ລາຄາດີດລົງມາຕ່ຳເນາະ. ເຊິ່ງວ່າແບບນີ້ນີ້ ມັນຈະເກີດຊ້ຳໆກັນເນາະ. ຢ່າງເຊັ່ນເນາະ ຈະເອົາຍົກຕົວຢ່າງໃຫ້ເບິ່ງເນາະ, ເລືອກເປັນເຣັກແທງກູລາ ເປັນອັນນີ້ ເອົາມາລາກ ເອົາມາມາກໄວ້ເນາະ ຄືບ່ອນນີ້ ບ່ອນນີ້ ມາກໄວ້ຈຸດທີ່ຕ່ຳສຸດ ແລະກະຈຸດທີ່ສູງສຸດນີ້ນະ ແລະກະຈຸດທີ່ຕ່ຳຮອງລົງມາ ແລະກະຈຸດທີ່ສູງຮອງລົງມາ. ໂອ້ ໃຫຍ່ໄປ ສ່ຳນີ້. ເຮົາຈະເຫັນວ່າໃນລະດັບນີ້ ໃນລະດັບນີ້ ນີ້ເນາະ ໃນລະດັບນີ້ເຮົາຕີໜຶ່ງ ເຮົາຕີໜຶ່ງ ສອງ ສາມ ສີ່ ນີ້ເນາະ. ເມື່ອໃນອະນາຄົດຕໍ່ໄປເນາະ ສົມມຸດວ່າເຮົາບໍ່ເຫັນລາຄານີ້ ເມື່ອບໍ່ທັນຮອດນະ ມັນຈະເຫັນວ່າລາຄາມາຮອດຈຸດເກົ່ານີ້ ກໍຈະມີແຮງຂາຍລົງມາອີກ, ມາຮອດຈຸດເກົ່ານີ້ ກໍຈະມີແຮງຊື້ຂຶ້ນມາອີກເນາະ, ກໍຈະມາກໄວ້ເນາະ ປະມານນີ້ເນາະ. ເຮົາຈະສັງເກດເຫັນວ່າ ເຮົາຈະເພາະອ່ານອອກວ່າ ເຮົາ ເຮົາຈະເຂົ້າຊື້ຢູ່ບ່ອນໃດ ເຮົາຈະເຂົ້າຂາຍບ່ອນໃດເນາະ ດີກວ່າທີ່ມັນບໍ່ມີຫຍັງເລີຍ ເຮົາຈະບໍ່ເຫັນ. ອີກຢ່າງໜຶ່ງເນາະ ໃນການເທຣດຂອງ ໃນລະບົບເທຣດຂອງຂ້າພະເຈົ້ານີ້ ຈະເປັນເທຣດຈາກແນວຮັບແນວຕ້ານ ແລ້ວກະເປັນ price action ເນາະ ໂດຍທີ່ວ່າບໍ່ມີ indicator ຫຍັງເລີຍເນາະ ບໍ່ມີ moving average ບໍ່ມີ MACD ບໍ່ມີ stochastic ອີ່ຫຍັງຕ່າງໆມາຊ່ວຍເນາະ. ເພາະວ່າກະເລີ່ມແລກກະເຄີຍໃຊ້ຢູ່ ແຕ່ວ່າກະເຄີຍໄດ້ຮຽນມາຈາກເວັບ ຈາກຫຍັງ ຈາກອາຈານທີ່ເຂົາສອນກ່ຽວກັບ price action ນີ້ ກະເລີ່ມຕັດ indicator ອອກເລື້ອຍໆ ຕັດອອກເລື້ອຍໆ ຈົນບໍ່ຍັງເນາະ ມີແຕ່ເປັນບາງໂຕທີ່ຊ່ວຍໄດ້ ຊ່ວຍບອກອີ່ຫຍັງຕ່າງໆຊື່ໆເນາະ. ສຳລັບຕີແລ້ວ ບາດນີ້ເຮົາກະພໍຮູ້ວ່າມັນຈະເຂົ້າຈຸດໃດ. ສຳລັບຄູ່ທອງຄຳນີ້ ປະມານເດືອນໜຶ່ງ 2 ເດືອນ 3 ເດືອນມານີ້ ໂອ້ ຄົນເຮັດກຳໄລຫຼາຍໆເນາະ ນັກເທຣດເດີທັງຫຼາຍນີ້ກຳໄລຫຼາຍໆ ເພາະວ່າມັນຂ້ອນຂ້າງຊັດເຈນເນາະ. ຂຶ້ນມາຮອດນີ້ກະເກີດ price action ເດ້ງຂຶ້ນໄປ ມາຮອດນີ້ເກີດ price action ລົງມາເນາະ ຮອດຈຸດເດີມ ມາຮອດຈຸດນີ້ກະເກີດ price action ຂຶ້ນໄປອີກ ມາຮອດຈຸດເດີມ ມີຄົນຂາຍລົງມາອີກ ໂອ້ ຫຼາຍເນາະ. ສຳລັບຕົວນີ້ນີ້ເນາະ ບາງຄົນປະມານ 2 ທິດຫຼັງນີ້ ຫຼາຍຄົນກໍຄືຊິໄດ້ຊື້ໄປແລ້ວເນາະ ໄດ້ຊື້ໄປແລ້ວ ຖືອໍເດີມາຍາວມາແລ້ວເນາະ ເພາະວ່າສັນຍານຂ້ອນຂ້າງຊັດເຈນເລີຍເນາະ ມາຮອດແນວຮັບເດີມ ແລ້ວກໍເກີດເປັນ price action price action ຫຍັງກໍເກີດນີ້ pin bar ເນາະ ເກີດ pin bar rejection ຕົວນີ້ເກີດ ເຂົາເຫັນສັນຍານເຂົ້າແລ້ວເນາະ ເຂົາກໍເຂົ້າມາເນາະ ມາຮອດນີ້ ຈຸດນີ້ ຈຸດທົດສອບເລີຍ ຈຸດນີ້ ຈຸດວັດໃຈກັນເລີຍວ່າຈະຖືອໍເດີຕໍ່ຢູ່ບໍ່ ຫຼືວ່າຈະອອກອໍເດີເນາະ. ຖ້າເປັນສະໄຕຂອງຂ້າພະເຈົ້ານີ້ແມ່ນອອກແລ້ວເນາະ ເພາະວ່າມາຮອດຈຸດນີ້ ຈຸດນີ້ລາຄາສ່ຳກັນ ອາດຈະມີການຕີກັບລົງມາເນາະ ກໍບໍ່ໝັ້ນໃຈຄືກັນເນາະ ແຕ່ວ່າເຮົາກໍເຊຟຕີໄວ້ກ່ອນໄດ້ເນາະ ກໍປະມານນັ້ນເນາະ. ບັດນີ້ການເຂົ້າອໍເດີນີ້ ການເຂົ້າອໍເດີຈະວາງອໍເດີແລ້ວຈະວາງ stop loss ໄປໃສເນາະ stop loss ເນາະ ກະການເຂົ້າອໍເດີກະ ສົມມຸດວ່າເຂົ້າຈາກບ່ອນນີ້ເນາະ ເຂົ້າຈາກບໍລິເວນນີ້ເນາະ ປະມານນີ້ ເອົາເຂົ້າເນາະ ເອົາປ່ຽນສີໜ້ອຍໜຶ່ງ ເປັນສີຂຽວໆ ເສັ້ນທີ່ນ້ອຍໆລົງມາ ເຂົ້ານີ້ ສົມມຸດວ່າເຂົ້າເສັ້ນນີ້ ເຂົ້າເສັ້ນນີ້ ແລ້ວ stop loss stop loss ໄວ້ໃສ stop loss ໄວ້ນີ້ເນາະ ໄວ້ນີ້ເນາະ ປຶບ stop loss stop loss ນີ້ ເສັ້ນນີ້ເນາະ. ຖ້າລາຄາມາຮອດນີ້ເນາະ ມາຮອດແນວຮັບນີ້ ແລ້ວມັນບໍ່ເລັ່ງ ມັນບໍ່ດີດກັບຄືນນະ ມັນຈະກ່າຍລົງມາເລີຍ ແບບວ່າມັນຕົວະສັນຍານເຮົາເຂົ້າແລ້ວ ມັນຈະໄຫຼລົງມາ ເຮົາກໍຂາດທຶນເນາະ ຂາດທຶນພຽງແຕ່ນີ້ ຈຸດນີ້ແມ່ນວ່າຈຸດຕັດຂາດທຶນເລີຍ ມັນຈະຕັດອັດຕະໂນມັດເລີຍເນາະ ກໍບໍ່ເສຍໃຈ ເພາະວ່າມັນໜ້ອຍໆດຽວ ຖ້າເຮົາໄດ້ ເຮົາໄດ້ຫຼາຍກວ່າເນາະ. ກໍຈະເບິດສ່ຳນັ້ນເນາະ ສຳລັບການເຂົ້າອໍເດີ.